ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສຸຜູ້ສຸຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ລອງກ້ອງລອງໄມຄລິບທີສອງເນາະ. ມື້ນີ້ບ່າວສຸກຊິມານອນເຝົ້າຄົວພີ່ນ້ອງ. ຫຼັງຈາກເຮົາເຮັດຄົວມາໄດ້ປະມານ 3 ເດືອນແລ້ວເນາະ ຮອດແລ້ວບໍ່ 4 ເດືອນ ປະມານ 3 ເດືອນເນາະພີ່ນ້ອງ. ບ່າວສຸກຍັງບໍ່ທັນໄດ້ມາເຝົ້າຄົວຍາມກາງຄືນຈັກເທື່ອເນາະ. ວ່າຊິມາເຝົ້າມື້ໃດກໍບໍ່ໄດ້ເຝົ້າພີ່ນ້ອງ. ມື້ນີ້ໄດ້ວ່າຖືໂອກາດຊິມາເຝົ້າ ວ່າໃນການຍາມຄົວຍາມກາງຄືນຫັ້ນ ມື້ໜຶ່ງມັນຊິໄດ້ເປັນເງິນຫຼາຍປານໃດເນາະພີ່ນ້ອງ. ເພາະວ່າຄົວໂຕນີ້ທີ່ເຮົາເຮັດມານີ້ ເຮົາຍາມ 24 ຊົ່ວໂມງເລີຍ ເລີ່ມຕັ້ງແຕ່ເຊົ້າຈົນຮອດເດິກ ຈົນຮອດສອດແຈ້ງພຸ້ນແຫຼະເນາະພີ່ນ້ອງ. ແລ້ວກໍປ່ຽນຄິວຜູ້ໃໝ່ຜູ້ໃໝ່ມາເລີຍ. ມື້ນີ້ກໍລອງໄມ ລອງໄມໃໝ່ ລອງພາບໃໝ່ມາພີ້ ມາຢືນໂຊ. ມື້ນີ້ເຮົາຊິມາແລ່ນເນາະພີ່ນ້ອງ ເຮົາເລີຍໃສ່ເກີບນີ້ມາ. ນີ້ ເພາະວ່າເຮົາສະພານເຮົາ ດຽວຕອນແລງພຸ້ນແຫຼະຈັ່ງຊິມາຖ່າຍໃຫ້ເບິ່ງເນາະ. ເລີ່ມຕັ້ງແຕ່ປະມານຊ່ວງປະມານ 1 ທຸ່ມ ວ່າມັນຊິໄດ້ເທົ່າໃດ ມັນຊິຄຸ້ມກັບການນອນເຝົ້າຢູ່ບໍ່ເນາະພີ່ນ້ອງ. ເພາະວ່າເຝົ້າເບິດຄືນເດ້ ຕັ້ງແຕ່ເຊົ້າຈົນເທົ່າຄ່ຳ. ສຳລັບຄ່າຂ້າມສະພານນີ້ກໍຄົນໜຶ່ງ 5000 ກີບເນາະພີ່ນ້ອງ. ຄັນມໍເຕີໄຊກໍ 10000 ກີບ. ຄືນໜຶ່ງກະໜ້າຈະໄດ້ຢູ່ປະມານ 100000 ແລ້ວແຕ່ມີຄົນທ່ຽວຫຼືບໍ່ທ່ຽວເນາະ. ບັນຍາກາດຍາມແລງພີ່ນ້ອງ ຕາເວັນກຳລັງຊິຕົກພູ ບັນຍາກາດກໍກຳລັງດີ. ຕາເວັນກຳລັງຊິຕົກພູພີ່ນ້ອງ. ໄປ ດຽວເຮົາຂຶ້ນໄປຖາມອີ່ພໍ່ກັບອີ່ແມ່ກ່ອນເນາະ ວ່າມື້ນີ້ໄດ້ເທົ່າໃດແລ້ວ. ດຽວບ່າວສຸກຊິລວມຕັ້ງແຕ່ຕອນເຊົ້າຈົນຮອດເບິດມື້ເລີຍເນາະ ມື້ໜຶ່ງແບບເຕັມ 24 ຊົ່ວໂມງເລີຍວ່າໄດ້ເງິນເທົ່າໃດ. ບ່າວສຸກຊິມາຍາມຕອນຄ່ຳ ສ່ວນຕອນເຊົ້ານີ້ແມ່ນອີ່ພໍ່ກັບອີ່ແມ່ຍາມ. ກໍຄືຄົວແຫ່ງນີ້ນີ້ປ່ຽນກັນຍາມເນາະພີ່ນ້ອງ. ຄົນລະຖ້ຽວຄົນລະຄິວ. ດຽວໃຫ້ອີ່ແມ່ຍາມເບິ່ງກ່ອນ. ໄດ້ຫຼາຍບໍ່ມື້ນີ້? ດຽວເຮົາຈະມານັບຕັງນະພີ່ນ້ອງ ວ່າໄດ້ເທົ່າໃດ. ນີ້ ເຮົາກໍຊິຍາມຢູ່ນີ້ເນາະພີ່ນ້ອງ. ອີ່ແມ່ກັບອີ່ພໍ່ຍາມ ແລ້ວກະມີນ້ອງອັນ. ສະບາຍດີ. ນັບເງິນເບິ່ງຫາ ມື້ນີ້ໄດ້ເທົ່າໃດ? ນັບແລ້ວບໍ່? ນັບ ທັນໄດ້ນັບ. ທັນໄດ້ນັບບໍ່? ພໍດີຊິມານັບເລີຍພີ່ນ້ອງ ວ່າໄດ້ລວມເບິດເທົ່າໃດ. ກໍນັບແຕ່ມື້ນີ້ກໍໄດ້. ນັບເບິ່ງຫຼານ. ເອົາ ລັດຖືໃຫ້ອ້າຍກໍໄດ້ ອ້າຍຊິນັບ. ເອົາ ເອີ ຖືຕີໜຶ່ງກໍໄດ້ ຢ່າໃຫ້ມັນສະທ້ອນແສງເດີ. ມາ ດຽວຊິມານັບພີ່ນ້ອງ. ແມ່ນເບິດນີ້ບໍ່? ໂອ້ ພີ່ນ້ອງ ໃສ່ເງິນໃນກະຕັບເຂົ້າເນາະ. ມື້ນີ້ຊົງຊິໄດ້ຫຼາຍຢູ່. ມື້ນີ້ໄດ້ຫຼາຍບໍ່? ບໍ່. ດຽວມື້ແລງເຮົາຊິມານອນ. ໝໍລັດມາບໍ່? ໂຕມານອນນຳເຮົາເດີ. ໃຫ້ລຸງຫຼອດໂຕມາດອກ ມາແຕ່ໄວລຸ້ນ. 100000 ດຽວເຮົາຊິມານັບເນາະ ແລ້ວກໍທຽບເປັນເງິນບາດວ່າໄດ້ເທົ່າໃດ. ລວມໃຫ້ FC ຝັ່ງໄທເຂົ້າໃຈນຳເນາະ. 10000 200000 300000 ເປັນ 300000 ແລ້ວເນາະ ເປັນ 600000. ລວມສອງມື້ບໍ່ຫັ້ນ? ມື້ດຽວ. 700000 ອັນນີ້ໄດ້ແລ້ວ 700000 ພີ່ນ້ອງ ປະມານ 1000 ບາດເນາະ. ການລວມ ການຍາມນີ້ກໍຊິຍາມສາມຄົນເນາະພີ່ນ້ອງ ຫຼືວ່າສາມຄອບຄົວ ແລ້ວກໍມາຫານກັນວ່າແບ່ງກັນຫັ້ນນະ ໄດ້ຄົນເທົ່າໃດ ບໍ່ໄດ້ໄດ້ຄົນດຽວເນາະພີ່ນ້ອງ. ສາມມື້ ແລ້ວກໍມາບວກໆ ແລ້ວກໍຫານກັນ ສາມມື້ໄດ້ເທົ່າໃດກໍແບ່ງກັນໄປຊະເນາະ. ໂຕນີ້ 700000 ໂຕນີ້ເທົ່າໃດ? ໂຕນີ້ 10 20 30 40 50 60 80 90. 90 ບໍ່? 100,000 ປະມານ ໂຕນີ້ 800000 ເນາະ. ມື້ນີ້ລວມທັງໝົດໄດ້ 800000 ກີບ. ນີ້ພີ່ນ້ອງ ເງິນທັງໝົດໄດ້ 800,000 ກີບ ເປັນເງິນບາດປະມານເທົ່າໃດເນາະ 800,000 ປະມານ 1,200 300 ນີ້ເນາະ. ສາຍກ້ອງມັນເຫັນບໍ່ສຸຄົນນະ ສຸລັດ? ເຫັນບໍ່ພໍ່? ປະມານ 1,200-300 ບາດ ແລ້ວກະຫານກັນສາມຄົນເນາະ ກະໄດ້ຖືກຄົນປະມານ 300 ກວ່າ ເກືອບ 400 ເນາະ ປະມານ 400 ຄົນລະ 400 ແລ້ວແຕ່ມື້ເນາະພີ່ນ້ອງ. ການຍາມຂົວນີ້ກະແລ້ວແຕ່ມື້ວ່າຊິມີຄົນທ່ຽວບໍ່. ປະມານ 800,000 ບາດ. ມັນຫຼາຍປານໃດ? 6,000 ເຂົາໃຫ້ບໍ່ເຕັມເນາະ. ເອົາໄວ້ ແລ້ວແຕ່ມື້ວ່າຊິໂຊກດີບໍ່. ຄັນມື້ໃດໂຊກດີແບບວ່າຄົນທ່ຽວຫຼາຍ ເຮົາກໍໄດ້ຫຼາຍເນາະ. ຄັນມື້ໃດຄົນບໍ່ຫຼາຍກະແຫ້ວໄປ ກໍໄດ້ບໍ່ຫຼາຍ. ມື້ນີ້ໂຊກດີແລ້ວນີ້ ໄດ້ 800,000 ເທິງຄືນນີ້. ປົກກະຕິກໍປະມານ 400,000 500,000 ເນາະ ແລ້ວແຕ່ມື້. ວານນີ້ກໍ 500,000 ບາງມື້ຊືນກໍ ປົກກະຕິປະມານ 500,000 ກີບພີ່ນ້ອງ 500,000 ກີບປະມານ 800 ບາດ. ຄັນຫານສາມກໍຄົນລະ 200-300 ປະມານຄົນລະ 300 ບາດຊະ ມື້ໜຶ່ງ. ແຕ່ວ່າເດືອນໜຶ່ງຖືກທ່ຽວເທື່ອໜຶ່ງບໍ່? ສອງ ສອງເທື່ອບໍ່? ເດືອນໜຶ່ງຕໍ່ສອງເທື່ອພີ່ນ້ອງ. ໜຶ່ງເດືອນນະ ເຮົາມີລາຍໄດ້ສອງເທື່ອ ກໍຄືເດືອນລະ 6 ວັນ 6 ມື້ເນາະ 300 ຄູນ 6 ສາມ ຫົກ 18 ກໍເດືອນລະ 1,800 ບາດ ຕໍ່ຄົນໜຶ່ງ ກໍປະມານນັ້ນ. ກໍເປັນລາຍໄດ້ເສີມເນາະພີ່ນ້ອງ ຢູ່ທາງບ້ານເຮົາ. ໄປ ດຽວຖ້າມາເບິ່ງຕອນແລງເນາະພີ່ນ້ອງ ວ່າຊິໄດ້ເທົ່າໃດ. ເຮົາຊິນອນຍາມຈົນສອດແຈ້ງພຸ້ນແຫຼະ ມາລວມກັນ. ກໍພໍໄດ້ທ່ຽວສະດວກສະບາຍຊື່ໆ ພໍໄດ້ໄປໄດ້ມາ. ການໄດ້ກໍໄດ້ເສີມເລັກໆນ້ອຍໆ ໃຫ້ກວ່າບໍ່ໄດ້ເຮັດ ໃຫ້ກວ່າບໍ່ໄດ້ເຮັດເນາະ. ນັ່ງຊື່ໆເນາະ ພໍ່ແມ່. ໃຊ່ ກໍນັ່ງຊື່ໆ. ເສຍຄ່າໄຟຄ່າຟືນ. ບໍ່ໄດ້ຕື່ມກັນ ບໍ່ໄດ້ຄ່າພິກບັກນົວເນາະ. ນີ້ກໍນັ່ງຊື່ໆ. ມາ ໂຕວ່າຊິມາຍາມນຳເຮົາ ເຫັນລະບ່າວໂຕ ໄດ້ຄ່າພິກບັກນົວເສີຍເນາະ ເຈົ້າກໍເນາະ. ໂອ້ ງາມເນາະ. ງາມບໍ່? ງາມຫັ້ນແຫຼະ. ໄປພີ່ນ້ອງ ຮະ? ພໍໄດ້ໃໝ່ຢູ່ບໍ່? ຜົວຫັ້ນບໍ່? ຢາກໄດ້ຜົວໃໝ່? ໂອ້ຍ ບໍ່ສົ່ງເດີຊັ້ນ. ຄ່ຳແລ້ວເນາະພີ່ນ້ອງ ບ່າວສຸກອາບນ້ຳ ຊິໄປເຝົ້າຄົວປ່ຽນອີ່ພໍ່ແລ້ວເນາະ. ຖືຜ້າຫົ່ມໄປນຳເລີຍພີ່ນ້ອງເອີຍ ເພື່ອວ່າມັນໜາວເນາະ ຍາມເດິກ. ດຽວເອົາໝອນໄປນຳກ່ອນ. ໂອ້ ໂອ້ ລູຟີ ງົວມາແຕ່ໃສ? ໝາໂຕນີ້ ໝາໂຕນີ້ຢ້ານງົວ ຫຼົບປູຢູ່. ໂອ້ ດີດອກໄດ້ງົວມາ. ພີ່ນ້ອງ ເຮົາຈະມາຍາມ ໂອ້ ພໍດີຍາມຢູ່ຂ້າງວັດເລີຍເນາະ. ແຕ່ໄປຢ້ານຜີຫຼອກແທ້. ຍາມກາງຄືນກໍຊິບໍ່ຄ່ອຍມີຄົນທ່ຽວດອກພີ່ນ້ອງ ແຕ່ວ່າຄັນເຮົາປະບໍ່ຍາມກະ ມັນກະມີເນາະ ຢ່າງໜ້ອຍກະລົດມໍເຕີໄຊນະພີ່ນ້ອງ ໄວລຸ້ນເຂົາເຈົ້າແບບໄປຫຼິ້ນບ້ານນັ້ນບ້ານນີ້ເນາະ ເຂົາເຈົ້າກໍພໍໄດ້ທ່ຽວ. ໄປແດ່ຊິນອນບໍ່? ເອົາແຕ່ຜ້າຫົ່ມພຸ້ນແຫຼະ. ເຮົາຊິຍາມກັບນ້ອງອັນ ກັບນ້ອງໂຊລັດເນາະພີ່ນ້ອງ ມື້ນີ້ນອນນີ້ແຫຼະສະບາຍ. ໄດ້ເລີຍ ແຈ້ງເນາະ ກ້ອງ. ກ້ອງງາມໆ ພີ່ນ້ອງເອີຍ ກ້ອງໃໝ່. ໂອ້ ໄດ້ຫຍັງນໍ ທາງນີ້ນໍ. ໂອ້ ລູກຊາຍໂທນກິນເຂົ້ານຳເວີຍມື້ນີ້. ຫາກໍເຫັນກິນເຂົ້າ. ຈະແຊບເນາະ. ເບິ່ງ ເປີດໃຫ້ອັນຊິຍ່າງໄປເບິ່ງເຂົາກິນເຂົ້າກ່ອນ. ໂອ້ ຍາມຄົວຍາມກາງຄືນນີ້ ແຕ່ລະມື້ນີ້ໄດ້ຢູ່ບໍ່ຮອດແສນໜຶ່ງ? ບ່າວສຸກກໍຍັງບໍ່ທັນໄດ້ເຄີຍຍາມຈັກເທື່ອເນາະ ແຕ່ລະມື້. ໄດ້ຫຍັງກິນແລງເນາະ? ຕາແຊບແທ້ເນາະ. ໂອ້ ຫ້ວຍ ໃຜມາກິນນຳນີ້ ເສື້ອຂຽວໆ ສະຟະນີ້. ໂອ້ ໂອ້ຍ ວ້າ ເປັນຕາແຊບເນາະ. ໂອ້ ຄືກິນເຂົ້າເດິກແທ້. ອັນນີ້ນ້ອງເປາະພີ່ນ້ອງ ບ່າວຄຳສິງ ບ່າວພອງ. ເຈົ້າແຕນໄປໃສຊະ? ໂອ້ຍ ກິນກ້ອຍກັບເຂົ້າອັນນີ້ອີກ ບໍ່ຄືເດີ ມັນຕ້ອງເຂົ້າໜຽວພຸ້ນຕາວ່າ. ໄກ່ອີສານມາເລີຍເດ້. ໄກ່ອີສານນີ້ເນາະ ຮອດພຸ້ນເນາະ. ກຸງເທບລະ. ມາກຸງເທບພຸ້ນ. ມັນກໍກິນເທົ່ານີ້ໄດ້. ຂ້ອຍຫາຍາມຄວາພໍດີຂ້າງເຮືອນພຸ້ນເດ້ ກິນໂລດແຫຼະ ຂ້ອຍກິນແຕ່ເບັດພຸ້ນ. ຜູ້ດື່ມໃສ່ແກ້ວ ຊັ້ນນ້ອຍກໍບໍ່ແຊບ. ກິນກ້ອຍກັບອັນນັ້ນພີ່ນ້ອງເອີຍ ກັບເຂົ້າຫຸງວ່າ ໂອ້ຍ ບໍ່ເດີ ຂ້ອຍບໍ່ກິນເດີແນວນີ້ເດີ. ນີ້ແຫຼະ ເຮົາຍາມຄົວຢູ່ນີ້ພີ່ນ້ອງ ມື້ແລງ ແຊບໆ ແຊບໆ. ດຽວຊິຍາມ ອັນນີ້ເທື່ອທຳອິດເລີຍພີ່ນ້ອງ ປົກກະຕິມີແຕ່ອີ່ພໍ່ລາວມາຍາມ. ຍາມແຕ່ລະເທື່ອນ້ອງອັນເນາະ ຍາມເນາະ ໄດ້ແຕ່ລະເທື່ອຄືນລະເທົ່າໃດ? ຄືນໜຶ່ງ ຍາມກາງຄືນ ຫຼາຍສຸດ ໄດ້ຫຼາຍສຸດກໍຄືນນີ້ເດ້ 200,000 ປາຍ. ບຸນໆເດ້ ໜ້າຈະໄດ້ຢູ່ນຳປະມານ 40-50 ພັນ ຮອດຈະບໍ່ເດ້ ສີ່ຫ້າສິບ ປະມານສີ່ຫ້າຄັນເນາະ ແຕ່ລະມື້ເນາະ ກໍປະມານ 100 ພີ່ນ້ອງ ເກືອບ 100 70-80 ບາດ. ມາເບິ່ງກັນວ່າຍາມກາງຄືນຊິມີຄົນຂ້າມຢູ່ບໍ່ພີ່ນ້ອງ. ດຽວບ່າວສຸກກໍຊິຖ່າຍໃຫ້ເບິ່ງເນາະ ຄັນມີຄົນຂ້າມ. ນອນຂ້າງວັດເລີຍແຫຼະນີ້. ຄ່າຂ້າມ 10,000 ກີບພີ່ນ້ອງ ລົດຈັກ ຄົນຍ່າງ 5,000 ກີບ. ສ່ວນຫຼາຍກໍຊິມີແຕ່ລົດຈັກແຫຼະ ຍາມກາງຄືນເຂົາໄປຫຼິ້ນບ້ານອື່ນ. ໃສໝອນເຮົາ? ໂຕໃດໝອນເຮົາ? ຕອນນີ້ເຮົານອນຖ້າຄົນມາຂ້າມເນາະພີ່ນ້ອງ ບໍ່ມາຈັກຄົນ. 4 ທຸ່ມແລ້ວພີ່ນ້ອງ. ດຽວຖ້າຕໍ່ໄປເນາະວ່າຊິມີຄົນມາຂ້າມຢູ່ບໍ່. ຄືນນີ້ບໍ່ຮູ້ວ່າຊິໄດ້ກິນແຫ້ວຫຼືບໍ່. ໜ້າຈະບໍ່ໄດ້ເພາະຄົນບໍ່ຈັກ. ຂໍອະໄພເດີພີ່ນ້ອງ ໄຟມັນສີເຫຼືອງເນາະ ເລີຍເຮັດໃຫ້ໜ້າເຫຼືອງໆແດ່ຈັກໜ້ອຍ. ນອນເຝົ້າຄົວ ໄປຖ້າຄົນມາພຸ້ນແຫຼະ. ຕອນນີ້ຕີ 2 ແລ້ວເນາະພີ່ນ້ອງ ບໍ່ທັນໄດ້ມີຄົນຂ້າມ. ບ່າວສຸກກໍເລີຍຫຼິ້ນເກມເນາະ ຫຼິ້ນເກມຖ້າ ບໍ່ທັນມີຄົນຂ້າມພໍຄົນ. ມີເດັກໆມານອນນຳເນາະມື້ນີ້ ມີນ້ອງນັດນຳ ນ້ອງເອນຳ ສ່ວນນ້ອງອັນຫຼັບແລ້ວເນາະ. ມື້ນີ້ໜ້າຈະບໍ່ໄດ້ອີ່ຫຍັງ. ຄົນຂ້າມພໍດີ. ດີຕົວ ດີເນາະ. ເດີນເຂົ້າມາພີ່ນ້ອງ. ໄປໃສ? ໄປຕະຫຼາດບໍ່? ຕະຫຼາດ. ຄັນມີໝາກກ້ວຍງາວຊື້ໃຫ້ແດ່ເດີ. ເອົາຈັກສອງຫວີຄັນມີ. ຕອນນີ້ 4 ໂມງເຊົ້າແລ້ວພີ່ນ້ອງ 5 ໂມງແລ້ວເນາະ. ຕື່ນເຊົ້າມາ ເອື້ອຍຊິໄປຕະຫຼາດ. ນອນເບິດຄືນ ບໍ່ມີຄົນ ບໍ່ມີຄົນຂ້າມພີ່ນ້ອງ. ຕື່ນເຊົ້າມາພໍດີ ເອື້ອຍກຳລັງຂ້າມໄປພໍດີເນາະ. ບໍ່ປະມານເນາະ ພີ່ນ້ອງເອີຍ ຍາມຄົວ ມື້ຄືນນີ້ບໍ່ໄດ້ພໍກີບ ຈະແມ່ນບໍ່ໝານຄັກ. ບໍ່ໄດ້ກໍ 12 ພັນຍັງດີ. ນັບຕັງເຮົາກັນໄດ້ຈັກພັນ. ດຽວມັນຕາເວັນອອກອີກຈັກໜ້ອຍ ຊິພາໄປເບິ່ງບັນຍາກາດຍາມເຊົ້າຢູ່ທີ່ຄົວເນາະ. ເງິນບໍ່ໄດ້ພໍກີບພີ່ນ້ອງ ບ່າວສຸກມາຍາມນະ. ອັນນີ້ເງິນຕັ້ງແຕ່ຕອນໝໍສີຄຳພຸ້ນແຫຼະເນາະ ທີ່ພໍ່ບ່າວສຸກ. ອັນນີ້ປະມານ 30 ເນາະ ປະມານ 30-40 ພັນ ປະມານນັ້ນພີ່ນ້ອງ. ອັນເອື້ອຍບ່າວສຸກໄປຕະຫຼາດຕັ້ງແຕ່ເຊົ້າເນາະ. ດຽວຖ້າຕາເວັນຂຶ້ນ ຊິໄປຖ່າຍບັນຍາກາດຢູ່ຂ້າງລ່າງໃຫ້ເບິ່ງເນາະພີ່ນ້ອງ. ນັ່ງເຝົ້າອີກຈັກໜ້ອຍ ເພາະວ່າຕື່ນເຊົ້າມານີ້ກໍຊິເປັນຖ້ຽວຂອງຄົນອື່ນເນາະ ເຂົາເຈົ້າຈະມາປ່ຽນເອົານະພີ່ນ້ອງ. ປະມານ 6 ໂມງເຊົ້ານີ້ແຫຼະ ອີກປະມານ 1 ຊົ່ວໂມງເຂົາເຈົ້າກໍມາ ເພາະວ່າມື້ນີ້ຖ້ຽວສຸດທ້າຍເລີຍ. ເກັບຕັງໄປ. ປາດໂທ້ ະດັດ ໂທລະສັບ ຝາກໄປໃສເອີຍ? ຝາກໄປຕາຍບໍ່? ແມ່ໃຫຍ່ອັນນີ້ ປິດໄວ້ ປິດໄວ້. ຕື່ນເຊົ້າມາຫາກໍມີຄົນຂ້າມເນາະພີ່ນ້ອງ. ກໍໄປຕະຫຼາດ ເຂົາຈະໄປຕະຫຼາດ ຈະພາໄປຕະຫຼາດ ໂຍນເງິນມາປິວເລີຍ. ປ້າຕິໂຕ ມັນຈະຂຶ້ນນີ້ ໄດ້ຢູ່ບໍ່ ໄດ້ 100 ນີ້ກະຕິບ. ແຈ້ງຮຽບຮ້ອຍເນາະພໍ່ແມ່ພີ່ນ້ອງ ຕອນນີ້ກະສະຫວ່າງແລ້ວ. ເກັບເງິນຄ່າຂ້າມຂົວ ເມື່ອຄືນນີ້ບໍ່ມີພໍຄັນພີ່ນ້ອງ ບໍ່ໄດ້ພໍກີບ. ຕື່ນເຊົ້າມາເຫັນເຂົາເຈົ້າຂ້າມອັນໜຶ່ງ ຄັນໜຶ່ງ. ດຽວພາໄປເບິ່ງບັນຍາກາດຍາມເຊົ້າ ແລ້ວກໍຊິພາກັນມານັບມາແບ່ງເງິນເນາະບັດນີ້. ບັນຍາກາດຍາມເຊົ້າຢູ່ບ້ານ. ຊິຮອດ 6 ໂມງເຊົ້າແລ້ວພີ່ນ້ອງ ຕາເວັນຍັງບໍ່ທັນຂຶ້ນ. ຍາມນີ້ຕາເວັນຂຶ້ນຊ້າແດ່ຈັກໜ່ອຍ. ບັນຍາກາດຢູ່ແມ່ນ້ຳເຊໂດນກັບຊາວບ້ານກໍຊິລົງມາອັນນີ້ເນາະພີ່ນ້ອງ ມາຢາມໝອກຍາມເຊົ້າໆ. ນີ້ເຂົາເຈົ້າຍັງບໍ່ທັນຕື່ນ ເຫັນບໍ່ ເຂົາເຈົ້າລົງມາຢາມໝອກລຳໜຶ່ງ ນີ້ກໍລຳໜຶ່ງ ເຈົ້າມາຢາມໝອກພີ່ນ້ອງ. ຄືຊິໄດ້ຢູ່ນີ້. ໄປພີ່ນ້ອງ ດຽວເຮົາຊິມານັບເງິນເນາະ. ບັດນີ້ກະ ເພາະວ່າມື້ນີ້ເປັນມື້ສຸດທ້າຍຂອງທ່ຽວບ່າວສຸກເນາະພີ່ນ້ອງ ຊິມີບ່າວສຸກ ແລ້ວກະນ້ອງອັນ ແລ້ວກະຄອບຄົວນ້ອງໂຊລາດເນາະ ສາມຄົນ ສາມເຈົ້າພີ່ນ້ອງ ລວມເກັບນຳກັນ 3 ມື້ ແລ້ວກະມາປັນກັນເນາະພີ່ນ້ອງ. ມາເບິ່ງກັນວ່າຊິປັນກັນຊິໄດ້ຄົນລະຈັກກີບ. ມັນຈະໄດ້ຢູ່ຄົນລະປະມານ 5-6 ແສນເນາະ ຫຼືວ່າປະມານ 1,000 ກວ່າບາດນີ້ແຫຼະ. ເຮີ້ຍ ນອນກະບໍ່ໝານ ບໍ່ໄດ້ບໍ່ດີ ແຕ່ວ່າຄັນຊິບໍ່ນອນກະມັນກະເສຍດາຍເນາະພີ່ນ້ອງ ເພາະວ່າບາງມື້ກະຄົນຂ້າມ ບາງມື້ກະບໍ່ມີ ກະແລ້ວແຕ່ເນາະວ່າຊິໄດ້ບໍ່. ເດ້ ພໍດີຄົນຂ້າມພໍດີ. ເຈົ້າຂອງໃໝ່ເຂົາມາປ່ຽນແລ້ວນີ້. ໂອ້ ມາແຕ່ເຊົ້າແທ້ແມ່ໃຫຍ່ນີ້. ໂອ້ ມາປ່ຽນກັນນະເນາະພີ່ນ້ອງ. ອັນນີ້ເຈົ້າໃໝ່ຄື ໂອ້ ສາທຸ ເຖົ້າແລ້ວ ມານອນເຝົ້າ. ບັດນີ້ກໍຊິມີຜູ້ໃໝ່ເພິ່ນມາປ່ຽນເນາະ ກໍເປັນຖ້ຽວເພິ່ນເລີຍບັດນີ້ພີ່ນ້ອງ ເພາະວ່າຈົບແລ້ວເດ້ຖ້ຽວເຮົາ. ອັນເຮົາມາຫາປັນເງິນເຮົາບັດນີ້. ເຈົ້າຂອງໃໝ່ເພິ່ນມາອັນນີ້ແລ້ວເດ້ ມາເຝົ້າຕໍ່ແລ້ວເດ້. ເງິນຫຼາຍເຕັມກະຕິບ. ເຕັມຈະໄດ້ ມື້ຄືນນີ້ບໍ່ໄດ້ພໍພັດ ບໍ່ມີພໍຄັດ. ຂ້ອຍນອນຈົນເມື່ອຍ ຕື່ນເຊົ້າມາບໍ່ໄດ້ພໍຄັດ. ຕື່ນເຊົ້າມາໄດ້ຄັນໜຶ່ງບໍ່? ຄັນໜຶ່ງເນາະ ເຂົາໄປຕະຫຼາດເນາະ ເມື່ອກີ້ນີ້. ແລ່ນກາຍໄປ ມາພີ່ນ້ອງ ເຮົາຊິມານັບເດີບັດນີ້. ອັນນີ້ເງິນມື້ຄືນນີ້ບໍ່ໄດ້ພໍກີບ. ອັນນີ້ເປັນເລີ່ມແຕ່ຕອນແລງ ບໍ່ໄດ້ເທົ່າໃດນີ້. ລວມໝົດ ເບິດມື້ ເບິດ 24 ຊົ່ວໂມງເນາະ. ນັບເບິ່ງແລງນີ້ໄດ້ເທົ່າໃດວະ? ໂຕເຮົານັບເບິ່ງແລງ ເບິ່ງນີ້ ໂຕຢູ່ນຳເຮົາບໍ່? 8 ແສນ ໄດ້ປະມານ 8 ແສນ. ລວມໂຕນີ້ 10 20 ປະມານ 8 ແສນ. ລວມທັງໝົດທີ່ແບ່ງກັນ ໄດ້ເທົ່າໃດ? ລວມທັງໝົດສາມມື້ ຄົນລະລ້ານມັ້ງ 3 ລ້ານ ເພິ່ນຕິດຕໍ່ນີ້. 3 ລ້ານບໍ່? ໄດ້ຄົນລະລ້ານ. ຕອກໂປ່ງພີ່ນ້ອງ ແລ້ວກະມີແບບແບ່ງສ່ວນກາງນຳເນາະ ແມ່ນບໍ່? ແມ່ນ. ແບ່ງສ່ວນກາງຈັກພັນ? 60 ພັນ. ເພິ່ນຊິເອົາໄວ້ແບ່ງ ເອົາ ແບ່ງສ່ວນກາງບຳລຸງຄົວເນາະ. ວ່າເວລາມີຂົວມີສະພານມັນເພຫັ້ນນະ ເຂົາກໍຈະເອົາເງິນສ່ວນກາງໄປສ້ອມຂົວໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ 60 ນີ້ບໍ່ ເອົາໄປໃຫ້ສ່ວນກາງ ເຮົາກໍເອົາ ສອງ ສີ່ ຫົກ ແປດ 10 12 14 16 18 20 21 21 ຫານສາມ ຄົນລະ 7000 ຫຼາຍຄົນ ຄົນລະ 7000 ເອົາ ອັນນີ້ຂອງໝໍອັນ ພີ່ນ້ອງ ສອງ ສີ່ ຫົກ ເອົາ ເອົານີ້ ປັນກັນ ປັນກັນຄົນລະ 7000 ນອນຍາມເບິດມື້ເບິດຄືນ. ທີ່ຈິງມື້ຄືນນີ້ຂ້ອຍເປີດໄວ້ກໍເມືອ ກໍຍັງໄດ້ ເນາະ ຄົນບໍ່ມາເດ້. ມື້ຄືນນີ້ເຮົາໄປນອນຢູ່ເຮືອນ ແລ້ວກໍປານີ້ຊະ ຍຸງຂົບຕະພຶດຕະພື. ໂຕນີ້ໄປໃຫ້ລຸງວົງບໍ່? ລຸງວົງ ໃຫ້ລຸງວົງແດ່ເນາະ. ໄດ້ເງິນ 7000 ກີບ ໄປ ເມືອບັດນີ້ ຄົນລະ 7000 ບໍ່ຄຸ້ມເນາະ ຍຸງຂົບຕະພຶດຕະພຶຢູ່. ຫຼັງຈາກນີ້ກໍປ່ຽນເຈົ້າໃໝ່ເນາະພີ່ນ້ອງ ບັດນີ້ ປາລິນນຳມານີ້ ອັນຄືແບບມີບຸນມີຫຍັງໜ້າຈະນີ້ຢູ່. ມັນຄົນກໍບໍ່ໄດ້ທ່ຽວຄຸມື້. ເອົາຂອງເຮົາເບິດແລ້ວບໍ່ລັດ? ໝອນອີ່ແມ່ ບໍ່ໜ້າຈະໃຫ້ລາວຍ່າງມາກໍໄດ້ ຈັກໂຕໃດເປັນຂອງໂຕໃດບໍ່ຈື່ ບໍ່ຈື່ຄືກັນ ຈັກຂອງໃຜເປັນຂອງໃຜ. ປັກໄຟນີ້ກໍຂອງຢູ່ເຮືອນບໍ່? ເກັບຂອງເມືອ ໃຊ້ບໍ່ໄດ້ກໍເອົາເມືອໃຫ້ໄດ້. ເມືອກັບພີ່ນ້ອງ ເອົາເງິນໄປໃຫ້ລຸງບົງ ເອົາໄວ້ສ່ວນກາງ ຄ່າລົດຈັກມາຕອນນັ້ນ. ຄຸ້ມ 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 ໄດ້ເງິນຄົນລະ 7000 ກີບ. ເມືອຫານອນຕໍ່ແລ້ວຂ້ອຍ ບໍ່ອີ່ມ.